ບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບຮັບຊົມກ່ຽວກັບກິດຈະກຳດີໆໃນງານ ງານບຸນເນາະ, ງານບຸນອອກພັນສາ ໂດຍສະເພາະແມ່ນບຸນຊ່ວງເຮືອຢູ່ເມືອງທ່າແຂກ ແຂວງຄຳມ່ວນ. ຖືວ່າມີຈຸດໜຶ່ງເປັນຈຸດໂຊນໄຮໄລ ເປັນລົດເກົ່າແກ່ເນາະ, ທັງລົດເວສປ້າ ແລະ ລົດໂຟກເນາະ. ບຸນອອກພັນສາໃນປີນີ້ ໂດຍສະເພາະແມ່ນບຸນຊ່ວງເຮືອຢູ່ເມືອງທ່າແຂກ ແຂວງຄຳມ່ວນ ກໍມີຫຼາຍໄຮໄລທີ່ຈັດສ້າງສີສັນ ໂດຍສະເພາະແມ່ນໂຊນ21 ມີນາ ເປັນໂຊນທີ່ມີຕຶກອາຄານໃນສະໄໝຝຣັ່ງເສດທີ່ຍັງຫຼົງເຫຼືອໃຫ້ເຫັນ ແລະກໍເປັນໂຊນໜຶ່ງທີ່ເອົາລົດເກົ່າແກ່ ຫຼືວ່າລົດໂຟກ ທີ່ຄົນມັກເອີ້ນວ່າລົດອີເຕົ່າ ແຕ່ໃນພາສາອັງກິດເຂົາເຈົ້າວ່າ Volkswagen ເຊິ່ງເປັນລົດທີ່ມີຄລາສສິກ ແລະເປັນລົດໜຶ່ງທີ່ມີຄວາມງົດງາມ. ຖ້າໃຜໄດ້ໄປທາງແຄມຂອງເສັ້ນນີ້ ກໍເປັນໂຊນໜຶ່ງທີ່ຈະໃຫ້ຄົນມາສຳຜັດຕໍ່ກັບຄວາມງົດງາມ ຫຼື ຄວາມຄລາສສິກຂອງລົດໂຟກ ເຊິ່ງເປັນລົດໜຶ່ງທີ່ມີຄວາມໂດ່ງດັງໃນອະດີດຜ່ານມາ ແລະ ມີຄົນຫຼາຍຄົນໄດ້ຄໍເລັກຊັນ ຫຼືວ່າໄດ້ສະສົມເພື່ອເປັນການຊື່ນຊົມ ຫຼືວ່າການໄວ້ໃຫ້ເບິ່ງລູກຫຼານເບິ່ງວ່າລົດໂຟກໃນຫຼາຍຍຸກຫຼາຍສະໄໝກໍຍັງເປັນສິ່ງທີ່ມີຄ່າ ແລະ ເປັນສິນຄ້ານິຍົມ. ສະນັ້ນໃນງານບຸນຊ່ວງເຮືອໃນປີນີ້ກໍມີຫຼາຍສີສັນທີ່ໄດ້ເອົາລົດເກົ່າແກ່ມາວາງສະແດງ ຫຼືວ່າມາໃຫ້ພໍ່ແມ່ປະຊາຊົນໄດ້ມາສຳຜັດ ແລະ ເບິ່ງວ່າຈະເປັນແນວໃດ. ກໍຖືໄດ້ວ່າເປັນກິດຈະກຳດີໆໜຶ່ງ ເພື່ອໃຫ້ຄົນທີ່ເປັນແຟນຄລັບຂອງລົດເຕົ່າ ຫຼືວ່າລົດໂຟກ ເຊິ່ງເປັນລົດໜຶ່ງທີ່ໄດ້ຮັບຄວາມນິຍົມຫຼາຍໃນອະດີດທີ່ຜ່ານມາ ແລະ ປັດຈຸບັນກໍຍັງມີຄວາມຫຼົງໄຫຼໃຫ້ແກ່ກັບຜູ້ທີ່ຍັງສົນໃຈ ແລະ ກະຕິດຂັດ. ເຊິ່ງບໍລິເວນນີ້ກໍເປັນບໍລິເວນໜຶ່ງທີ່ໃຫ້ການບໍລິການ ຫຼືວ່າໃຫ້ຮັບຊົມຕໍ່ກັບກິດຈະກຳດີໆຂອງລົດເກົ່າແກ່ ແລະ ເປັນໂຊນອາຫານ ສາມາດຮັບປະທານອາຫານ ຫຼືວ່າເວລາເມື່ອຍກໍສາມາດນັ່ງພັກຜ່ອນໄດ້. ກໍຈະເຫັນຕຶກອາຄານທີ່ເກົ່າແກ່ ເປັນຕຶກອາຄານທີ່ຍັງອະນຸລັກຮັກສາໄວ້ໃຫ້ລູກໃຫ້ຫຼານເບິ່ງ ຕັ້ງແຕ່ສະໄໝຝຣັ່ງເສດເຂົ້າມາປົກຄອງປະເທດລາວ. ຫຼັງຈາກການປົດປ່ອຍໃນປີ 1975 ກໍຖືວ່າຕຶກອາຄານນີ້ກໍບໍ່ຕ່ຳກວ່າ50 ປີແລ້ວເນາະ. ຊັ້ນສະແດງວ່າອັນນີ້ກໍເປັນຄ່ານິຍົມອັນໜຶ່ງທີ່ທັງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເວລາເດີນທາງມາແຂວງຄຳມ່ວນ ກໍຈະພົບເຫັນຕຶກອາຄານໃນຊົງສະໄໝຝຣັ່ງທີ່ໄດ້ມາປົກຄອງປະເທດລາວ. ເວົ້າງ່າຍໆກໍຄືວ່າເປັນເຮືອນທີ່ຄ່ານິຍົມຂອງຝຣັ່ງເສດທີ່ໄດ້ເຂົ້າມາປົກຄອງລາວ ແລະ ກໍໄດ້ສ້າງຕຶກອາຄານທີ່ພັກອາໄສຢູ່, ແຕ່ປັດຈຸບັນກໍໄດ້ຖືກອະນຸລັກໄວ້. Volkswagen ກໍເປັນລົດອີເຕົ່າໜຶ່ງທີ່ກຳລັງໄດ້ຮັບຄ່ານິຍົມ, ມີການຄໍເລັກຊັນຮັກສາໄວ້ໃຫ້ລູກໃຫ້ຫຼານ ແລະ ໃຫ້ຄົນທີ່ຫຼົງໄຫຼໄດ້ເຂົ້າມາຮັບຊົມ. ຖືວ່າອັນນີ້ກໍເປັນພາບໜຶ່ງທີ່ໄດ້ຮັບຄວາມນິຍົມ ແລະ ກໍເປັນຄົນທີ່ກາຍໄປກາຍມາກໍໄດ້ເຂົ້າມາສຳຜັດ. ຖືວ່າລົດ Volkswagen ຖືວ່າມີຫຼາຍສີສັນທີ່ຈັດໃນງານບຸນຊ່ວງເຮືອ. ນອກຈາກນັ້ນກໍຍັງມີອີກໂຊນໜຶ່ງເໝາະສຳລັບຜູ້ທີ່ຫຼົງໄຫຼຕໍ່ກັບລົດຈັກເວສປ້າ ເຊິ່ງເປັນຈຸດໜຶ່ງ ໄຮໄລໜຶ່ງໃຫ້ແກ່ຜູ້ທີ່ເປັນແຟນຄລັບຂອງເວສປ້າ. ເພິ່ນກໍມີລົດເກົ່າແກ່ແຕ່ຍຸກໃດເນາະ ມາໃຫ້ ແລະ ມາສຳຜັດຕໍ່ກັບລົດເວສປ້າ ສາມາດຖ່າຍຮູບ ຫຼືວ່າຂັບຂີ່ໄດ້ ເຊິ່ງເປັນລົດໂຊນໜຶ່ງທີ່ໃຫ້ຄວາມບັນເທີງ ຫຼືວ່າໃຫ້ກັບຄົນທີ່ມີຄວາມຫຼົງໄຫຼຂອງລົດເວສປ້າ ເຊິ່ງເປັນລົດໜຶ່ງທີ່ເກົ່າແກ່ ແລະ ມາຮອດປັດຈຸບັນຍັງໄດ້ຮັບຄ່ານິຍົມໃນການລວບລວມ ຫຼືວ່າການເກັບຮັກສາ ຫຼືວ່າ collection for good memorial. So this is very important as the driver like to Vespa is very popular in the past until now, still favors for the drivers to collect for show or collection for the ridings. It is good for see and how its design is very good ນະ. ຖືວ່ານີ້ກໍເປັນການອອກແບບທີ່ມີຄວາມງົດງາມ. ຜູ້ໃດຫຼົງໄຫຼເວສປ້າ ກໍຖືສາມາດມາຊົມມາສຳຜັດໄດ້ຢູ່ເຂດແຄມຂອງ 21 ມີນາ ເຊິ່ງເປັນໂຊນໜຶ່ງທີ່ເປັນໂຊນທີ່ກາຍໄປກາຍມາໃນຊ່ວງບຸນຊ່ວງເຮືອ ຢູ່ເມືອງທ່າແຂກ ແຂວງຄຳມ່ວນ. ຖ້າໃຜຫຼົງໄຫຼກໍສາມາດເຂົ້າມາສຳຜັດ ແລ້ວກໍເຂົ້າມາຖ່າຍຮູບເພື່ອເປັນການທີ່ລະລຶກໄດ້. ເພິ່ນກໍສາມາດໃຫ້ນັກທ່ອງທ່ຽວ ຫຼືວ່າຜູ້ກາຍໄປກາຍມາສາມາດເຂົ້າມາຖ່າຍຮູບ ຫຼືວ່າຮັບຊົມໄດ້ຕົວຈິງວ່າລົດເວສປ້າທີ່ມີຫຼາກຫຼາຍສະໄຕ ຫຼາກຫຼາຍຮູບແບບ ໃຫ້ສຳຜັດໄດ້ຢູ່ໃນໂຊນນີ້ ເຊິ່ງເປັນໂຊນທີ່ຍ່າງກາຍໄປກາຍມາໄດ້ສະດວກ ຢູ່ໃກ້ກັບຮ້ານກາເຟສີນຸກນະ ຫຼືວ່າເປັນໂຊນ 21 ມີນາ ເປັນໂຊນທີ່ ທ່ອງທ່ຽວ ຫຼື ໂຊນທີ່ກາຍໄປກາຍມາທີ່ເຫັນໄດ້ງ່າຍ. ສະນັ້ນ ໃຜມີຄວາມສົນໃຈ ຫຼື ເວສປາ ກໍສາມາດເຂົ້າມາສຳຜັດ ເຂົ້າມາເບິ່ງໄດ້ເນາະ. ຖືວ່ານີ້ເປັນຄວາມເກົ່າແກ່ ເຊິ່ງເຮົາເຫັນໃນຈຸດນີ້ແມ່ນລົດເກົ່າແກ່ຫຼາຍເນາະ ເພິ່ນກໍໄດ້ເອົາມາວາງໃຫ້ຜູ້ທີ່ສົນໃຈ ຫຼື ຄົນທີ່ມັກສາຍຂອງເວສປາ ກໍເຂົ້າມາເບິ່ງໄດ້ ເຊິ່ງມີຫຼາຍສີສັນ ທັງໂຕແບບເກົ່າ ແບບດັ້ງເດີມ ແລະ ກໍແບບປະຍຸກ ເຊິ່ງເຮັດໃຫ້ເຮົາເຫັນໄດ້ວ່າມີຫຼາຍສີສັນໃຫ້ທຸກຄົນໄດ້ຮັບຊົມຕໍ່ກັບເວສປາ ເຊິ່ງເປັນລົດໜຶ່ງທີ່ກະທັດຮັດນ້ອຍ ແຕ່ກໍສາມາດໄປໄກ ຫຼືວ່າສາມາດເດີນທາງໄດ້ສະດວກໃນໄລຍະຜ່ານມາ ແລະ ໃນປັດຈຸບັນກໍມີການດັດແປງ ຫຼືວ່າມີການຣີໂນເວດ ຫຼືວ່າໄດ້ການປັບປຸງໃໝ່ ດີໄຊເພີ່ມເຕີມ ວ່າໃຫ້ມີຫຼາຍສີສັນ ທັງສາມາດເປັນການໂຊ ຫຼືວ່າສາມາດເອົາໄປຂີ່ໄດ້ໃນຊີວິດປະຈຳວັນໄດ້ເນາະ. ກໍຖືວ່ານີ້ເປັນສ່ວນໜຶ່ງ ໂດຍສະເພາະແມ່ນງານບຸນຊ່ວງເຮືອໃນປີນີ້ ກໍມີຫຼາຍສີສັນໄດ້ເຂົ້າມາວາງສະແດງ ຫຼືວ່າໄດ້ເຂົ້າມາເຮັດຮ່ວມກິດຈະກຳຢູ່ໃນເມືອງທ່າແຂກ ແຂວງຄຳມ່ວນ ໃນຄັ້ງນີ້ເນາະ ກໍມີຫຼາຍກິດຈະກຳໃຫ້ເຫັນ. ຂໍຂອບໃຈຫຼາຍແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງເພື່ອສ້າງສີສັນ ແລະ Don't forget when you visit Thakhek of the Khammuan province, visit Boat Race Festival. It's very, very interesting and enjoyful times.